ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ເນາະ ບ່າວສອນຊິພາມາງົມຫອຍເນາະ. ອາກາດຮ້ອນໆເນາະ ຕັບແຕກຕັບແຕນມື້ນີ້. ມື້ນີ້ເຮົາຊິພາມາງົມຫອຍເນາະ ຢູ່ຫ້ວຍເນາະ. ນ້ອງເບິ່ງຕິ ຫ້ວຍນ້ຳກໍລົດແຮງຊ່ວງ ຝົນກໍບໍ່ຕົກດົນເນາະ ອາກາດກໍຮ້ອນໆ. ມື້ນີ້ເປັນວັນທີ 17 ມີນາເນາະ ອາກາດຮ້ອນແທ້ຮ້ອນວ່າພີ່ນ້ອງເອີຍ. ມື້ນີ້ເຮົາຊິພາມາງົມຫອຍ ຫອຍຈີ່ ຫ້ວຍທີ່ເຮົາຈະງົມເນາະ. ເບິ່ງ ນ້ຳລົດແຮງຫຼາຍ ເບິ່ງຕາຝັ່ງ ມາຫວ່າງເດືອນແລ້ວນີ້ ນ້ຳຍັງເຄິ່ງຕາຝັ່ງຢູ່. ມາມື້ນີ້ນ້ຳລົດແຮງພີ່ນ້ອງເອີຍ. ແຕ່ກີ້ເຮົາມາຊິໄດ້ຂ້າມຂົວເນາະ ອັນນີ້ພີ່ນ້ອງ ຂົວ. ຊ່ວງນີ້ນ້ຳລົດລົງແຮງ ລົງໄປງົມຢູ່ແຄມນີ້ເລີຍ. ສະຖານທີ່ງົມເນາະພີ່ນ້ອງ. ເບິ່ງພີ່ນ້ອງ ນ້ຳລົດລົງແຮງ ເຫຼືອນ້ຳບໍ່ພຽງຮອດໜ້າແຂ້ງພີ່ນ້ອງເອີຍ. ເຮົາຊິຫາງົມຕາມຕາຝັ່ງເນາະພີ່ນ້ອງ ງົມຫອຍພີ່ນ້ອງ. ນີ້ພີ່ນ້ອງ ຫອຍ ເຮົາຊິງົມຫອຍອັນນີ້ເນາະພີ່ນ້ອງ. ມັນຊິຢູ່ໃນຄອນຊີ້ພີ່ນ້ອງ ຫອຍຄວາມຫຼາຍພີ່ນ້ອງ. ງົມໄປຂັງໄວ້ສອງສາມມື້ເນາະພີ່ນ້ອງເອີຍ. ມັນຊິມາອອມກິນເນາະ ອອມກັບຜັກດ່າງສົມ. ຫອຍຫຼາຍຢູ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມັນມັກຢູ່ໃນງ່າໄມ້. ນີ້ພີ່ນ້ອງ ຕົວບັກໃຫຍ່. ນີ້ພີ່ນ້ອງເອີຍ ຢູ່ໃນໃບຕອງຫຼາຍອີ່ຫຼີ. ເຮົາຊິງົມເອົາຈັກກະຄຸໜຶ່ງເນາະ. ດຽວພີ່ນ້ອງລົງງົມຫອຍກັນພີ່ນ້ອງເອີຍ. ເອົາເລີຍ. ມື້ນີ້ບໍ່ຫຼາຍເນາະພີ່ນ້ອງເນາະ ເຮົາຊິໄປເບື້ອງພຸ້ນເນາະ ໄປແຖວຂົວພຸ້ນເນາະ. ເອົາແລ້ວພີ່ນ້ອງ ພີ່ນ້ອງ ພີ່ ເຕັມເລີຍເນາະ ເຕັມເລີຍ ພີ່ ພີ່ໃນກອນໄມ້ພີ່ ພີ່ນ້ອງເອີຍ ຫຼາຍດີແທ້ນີ້ ມີໂຕງພີ່ນ້ອງ ໂຕໃຫຍ່ ໂຕໃຫຍ່ແທ້ນີ້. ພີ່ນ້ອງເອີຍ ໂຕໝົກດີ. ມັນມັກຢູ່ໃນກະຕ້ອມເນາະ. ເຮົາກໍມາເພາະຈັນເຂົາເນາະພີ່ນ້ອງ. ຈັນເຂົາໃສ່ປາຄໍ່ໃຫຍ່ນີ້ເນາະ ຈັນເຂົາໃສ່ປາຄໍ່ໃຫຍ່ເນາະ ລັນນີ້ ມັນກໍເອົາໄປເນາະ ດຽວເຂົາຊິຮ້າຍ. ເອົາມາງົມຫອຍເນາະມື້ນີ້ເນາະ. ພີ້ພີ່ນ້ອງເອີຍ ຢູ່ຕໍໄມ້ພີ້ພີ່ນ້ອງ ໂຕໃຫຍ່ ໃຫຍ່ເນາະ. ໂຕໃຫຍ່ເຕີບເນາະພີ່ນ້ອງ. ເມື່ອກ່ອນບໍ່ສອນມາງົມນີ້ຫຼາຍກວ່ານີ້ເນາະ ຊ່ວງນີ້ມັນກໍຢາກໝົດໄປແດ່ເນາະ. ຫອຍ ມີແຕ່ຫອຍຂົມເນາະ ເອົາເສື້ອມາອ້ອມນີ້. ຜ່ານໄປ 2 ຊົ່ວໂມງເນາະພີ່ນ້ອງ ບ່າວສອນກໍໄດ້ຂຶ້ນມາແລ້ວເນາະ ປຽກໝົດເນາະພີ່ນ້ອງ. ຜົນງານພີ່ນ້ອງ ມາຊົມຜົນງານ ຜົນງານເຮົາໄດ້ທັງຫອຍຈູບຫອຍແຂ້ງເນາະ. ຜ່ານໄປເນາະ 1 ຊົ່ວໂມງຜ່ານໄປ ມື້ນີ້ບ່າວສອນກໍໄດ້ຂຶ້ນມາແລ້ວເນາະ ມາເບິ່ງຜົນງານເນາະມື້ນີ້. ນີ້ພີ່ນ້ອງ ມີທັງຫອຍຈີບນຳພີ່ນ້ອງ ຫອຍຈີບນຳ. ຫອຍຈີບພີ່ນ້ອງ ຫອຍຈີບ. ຫອຍຈີບນຳພີ່ນ້ອງເອີຍ ເກືອບເຄິ່ງຄຸເນາະ ເກືອບເຄິ່ງຄຸພີ່ນ້ອງເອີຍ. ຫອຍຈີບ ໂຕບໍ່ໃຫຍ່ປານໃດ ຫອຍຈີບເນາະ ເປັນຫອຍຈີບຫ້ວຍ. ໄດ້ສ່ຳນີ້ພີ່ນ້ອງເອີຍ. ດຽວເມື່ອບ່າວສອນຊິມາອອມຫອຍເນາະ ອອມຫອຍຈູບ ເອົາຫອຍຈູບມາອອມ. ຝາກຕິດຕາມເນາະ ເມື່ອຊິອອມຫອຍໃຫ້ເບິ່ງເນາະ ມາກິນກ້ອຍຫອຍນຳກັນເດີພີ່ນ້ອງ.